ນີ້ເປັນປອບບ້ານເມືອງເອີຍ ໄລ່ລາວໜີຊະ. ອ້າວ ເຄື່ອງກໍເຕັມເຮືອນແລ້ວ ເຮືອນຂ້ອຍນ້ອຍກໍໃຫຍ່ກວ່ານີ້ໜ້ອຍໜຶ່ງໄດ໋. ຢູ່ພຸ້ນນະ. ແມ່ນແຫຼະ. ແລ້ວເພິ່ນເອົາຫຍັງໃຫ້ເຈົ້າບັດ? ບໍ່ມີຫຍັງ ເດ້ ຜ້າຜືນໜຶ່ງນະຫົວເຈົ້ານະ. ອໍ ອັນນີ້ບໍ່ເພິ່ນໃຫ້? ນັ້ນລະ ອັນນັ້ນກໍຂໍ ເອົາຜ້າໃຫ້ຜືນດຽວ. ແລ້ວຜືນນີ້ລະລູກສາວໃຫ້ນະ ລະສົ່ງໃຫ້ແມ່ນີ້ເທົ່ານັ້ນ. ບັດນີ້ອັນເຄື່ອງຂອງກະຈິກກະຈອກນີ້ມາ ມາພີ້ລະ ຫາເງິນໄດ້ຮັບຈ້າງລະບາຍລະຊື້ ລູກເອີຍ. ມາສູ້ເອົາເນາະ ມາສູ້ເອົາ. ບັດໄຟນີ້ເຈົ້າຂໍຕໍ່ນຳເພິ່ນບໍ່ ຄືວ່າແນວໃດ? ຕໍ່ເຮືອນຄຸນແມ່. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ບ່າວຈ້ອຍກໍໄດ້ເດີນທາງເຂົ້າມາຫາທາງບ້ານດົງໝາກແງວ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ຄືວ່າເປັນແມ່ຕູ້ຫຍັງນີ້ແຫຼະ ເຮົາບໍ່ຈັກຊື່ຈັກສຽງ ພີ່ນ້ອງເອີຍເນາະ. ທາງບ່າວຈ້ອຍກໍບໍ່ຈັກວ່າເປັນຊື່ສຽງລຽງນາມເພິ່ນແນວໃດ ພີ່ນ້ອງເນາະ. ບ່າວຈ້ອຍບໍ່ເຄີຍຮູ້ຈັກຈັກເທື່ອ ພີ່ນ້ອງເອີຍ. ເຂົ້າມາເປັນຄັ້ງແລກ ພີ່ນ້ອງເອີຍ. ໄປ ໄປເບິ່ງ ພີ່ນ້ອງ. ປາໂທ້ ສະບາຍດີບ່າວໂອລິ. ແມ່ຕູ້ຫຍັງບ່າວໂອລິນີ້ ຖາມແດ່. ຕູ້ແອຊື່ລາວ. ໂອ້ ແມ່ຕູ້ແອ. ໂອ້ ຖ້າຕູ້. ຕູ້ກໍເປັນໄອຢູ່. ເປັນໄອບໍ່? ເປັນໄອເປັນໄຂ້ຫາກໍດີລູກເອີຍ. ສະບາຍດີເດີແມ່ຕູ້. ສະບາຍດີລູກ. ແມ່ຕູ້ຢູ່ກັບໃຜອັນນີ້? ຢູ່ຜູ້ດຽວນີ້ແຫຼະ. ຢູ່ຜູ້ດຽວ? ແມ່ນ. ອໍ ໂດຍ ເຮົາຊິນະ ຖາມຊື່ສຽງລຽງນາມເຈົ້າອີກກ່ອນ. ເຈົ້າຊື່ວ່າແນວໃດກໍແມ່ຕູ້? ເຖົ້າແອ. ແມ່ເຖົ້າແອ. ໂດຍ. ໂອ້ ແມ່ເຖົ້າແອ. ເປັນແນວໃດຄືວ່າໄດ້ຢູ່ຜູ້ດຽວ? ຢູ່ແລ້ວ ລູກຜົວກໍບໍ່ມານຳ. ລູກຜົວບໍ່ມານຳ? ລູກຜົວບໍ່ມານຳ ລູກຜົວ. ເຈົ້າມາຢູ່ນີ້ແຕ່ດົນບໍ່? ໂອ້ 5 ປີ 6 4 ປີ 5 ປີນີ້ແລ້ວໃດ໋. 5 ປີ. ໂດຍ. ອໍ ທີແລກກໍຢູ່ພຸ້ນ ແລ້ວຢູ່ດິນເຂົາດອງ ບັດນີ້ດອງລະ ເພິ່ນໃຫ້ໜີ ເພິ່ນຢາກເຮັດຮົ້ວເຮັດສວນລູກເອີຍ. ໂດຍ. ຈັກປີແລ້ວແມ່ຕູ້ນີ້? ອາຍຸ 70 ປາຍແລ້ວໃດ໋. 70 ປາຍປີ ຢູ່ຜູ້ດຽວ. ໂດຍ. ເຄີຍມີລູກຈັກຄົນ? ມີລູກ ລູກເຈົ້ານະ? ບໍ່ມີຫັ້ນແຫຼະ. ເຈົ້າບໍ່ມີລູກຈັກຄົນໄດ້ບໍ່? ເອົາລູກຜົວລ້ຽງລູກຜົວ. ອໍ ລູກເຈົ້າເອງນີ້ບໍ່ມີ? ມີ ເຂົາໄປໝົດແຫຼະ ແຕ່ນ້ອຍໆພຸ້ນ ເຂົາໄປ ໄປໃສ? ປະລູກສອງຄົນໜຶ່ງ. ເຂົາໄປໃສນະ? ໄປຈັກໄປເລີຍ ບໍ່ເຫັນຖິ່ນ ບໍ່ເຫັນ ບໍ່ຮັກ ບໍ່ຍິນຂ່າວ ບໍ່ຍິນຂ່າວ ແບບວ່າເວົ້າວ່າບໍ່ມີຊັ້ນໄປ. ຫາກບໍ່ຈັກ ບໍ່ໄດ້ທ້າວທີວຫາກັນເລີຍ. ບໍ່ ລູກກໍບໍ່ທ້າວຫາແມ່ ແມ່ກໍບໍ່ໄດ້ທ້າວຫາລູກ ຢູ່ຕາມສະບາຍນັ້ນນີ້ແລ້ວ. ມາຢູ່ນີ້ 4-5 ປີແລ້ວ. ໂດຍ. ເຈົ້າໄປແນວໃດ ໃຜຈະຫາລ້ຽງເຈົ້າ ຫາຢູ່ຫາກິນ? ນຳບ້ານນຳເມືອງນີ້ແຫຼະລູກ ກິນນຳບ້ານນຳເມືອງນີ້ແລ້ວ. ເອື້ອຍເອີຍນ້ອງລູກຫຼານໝູ່ນີ້ແຫຼະ ເຂົ້າກິນແລງງານກໍເຂົາເຈົ້າໜຶ້ງ ເຂົາເຈົ້າມາສົ່ງເຮີ. ຢາກໄດ້ກິນ. ບັດຜົວນະ ເພິ່ນຢູ່ບ້ານໃດ? ບ້ານນາແດນ. ບ້ານນາແດນ. ບ້ານໄຮ່ນາແດນພຸ້ນ. ນາແດນ. ທາງຄຸກບ້ານໄຮ່ນາແດນ ບໍ່ຍິນຂ່າວບໍ່ໄດ້ ເຈົ້າບໍ່ຮູ້ບໍ່? ຢູ່ ບ້ານໄຮ່ນາແດນ ທາງແຂວງຄຳມ່ວນພຸ້ນ. ໂອ້ ເມືອງຍົມມະລາດ. ໂດຍ ໂດຍ ໂດຍ. ບັດນີ້ແຫຼະເພິ່ນນັ້ນ ຊາວບ້ານບໍ່ ຄືວ່າແນວໃດ ເພິ່ນຫາເລື່ອງວ່າແນວໃດ ເປັນແນວໃດ? ລູກຜົວ ລ້ຽງໃຫຍ່ແລ້ວ ລູກຜົວບັດນີ້. ລູກຜົວມີຈັກຄົນ? ລູກຜົວ ລູກຜົວສີ່ຄົນ. ສີ່ຄົນ ສີ່ຄົນນະ ເຈົ້າເປັນຄົນລ້ຽງໄດ້ບໍ່? ແມ່ນ ແຕ່ອາຍຸ 7-8 ປີນ້ອຍມາລ້ຽງຫັ້ນລູກ. ບາດນີ້ລະມັນໃຫຍ່ແລ້ວ ເລີຍມາທີແລກ ຖາມວ່າ ດີມຈະມາທີແລກ ຜ້າສາມຜືນນະ ເຮືອນນັ້ນ ລູກສອງຄົນ ສີ່ຄົນນັ້ນ ຜູ້ລະສອງຄົນຕໍ່ຜືນ. ໂດຍ. ຂ້ານ້ອຍກັບຜົວນີ້ສອງຄົນຕໍ່ຜືນ. ໂດຍ. ລູກຄວາມຮັ່ງມາຢູ່ນຳຜົວໄດ້ 20 ປາຍປີໄດ້ເອົາຜົວນີ້. 20 ກວ່າປີຜູ້ຢູ່ນຳກັນມາ. ແມ່ນແຫຼະ ບາດນີ້ສຸດທ້າຍລະ ລູກເວົ້າວ່າ ອີແມ່ນີ້ເປັນປອບບ້ານເມືອງເອີຍ ໄລ່ລາວໜີຊະ. ອ້າວ ເຄື່ອງກໍເຕັມເຮືອນແລ້ວ ເຮືອນຂ້ານ້ອຍກໍໃຫຍ່ກວ່ານີ້ໜ້ອຍໜຶ່ງໄດ໋. ຢູ່ພຸ້ນນະ? ແມ່ນແຫຼະ. ແລ້ວເພິ່ນເອົາຫຍັງໃຫ້ເຈົ້າບັດ? ບໍ່ມີຫຍັງ ເດ້ ຜ້າຜືນໜຶ່ງນະຫົວເຈົ້ານະ. ອໍ ອັນນີ້ບໍ່ເພິ່ນໃຫ້? ນັ້ນລະ ອັນນັ້ນກໍຂໍ ເອົາຜ້າໃຫ້ຜືນດຽວ. ແລ້ວຜືນນີ້ລະລູກສາວໃຫ້ນະ ລະສົ່ງໃຫ້ແມ່ນີ້ເທົ່ານັ້ນ. ບັດນີ້ອັນເຄື່ອງຂອງກະຈິກກະຈອກນີ້ມາ ມາພີ້ລະ ຫາເງິນໄດ້ຮັບຈ້າງລະບາຍລະຊື້ ລູກເອີຍ. ມາສູ້ເອົາເນາະ ມາສູ້ເອົາ. ບັດໄຟນີ້ເຈົ້າຂໍຕໍ່ນຳເພິ່ນບໍ່ ຄືວ່າແນວໃດ? ຕໍ່ເຮືອນຄຸນແມ່. ອໍ ໜ້ອຍເສຍເອົາຄ່າໄຟກໍໄດ້. ໂດຍ. ຕໍ່ເຮືອນອັນຜູ້ຫຼັກຜູ້ໃຫຍ່ເພິ່ນເນາະ. ແມ່ນແລ້ວ. ໂອ້ ແທ້ໃດ. ໂດຍ. ເຈົ້າເສຍຄ່າໄຟ. ມາ ຕູ້ເຢັນໄດ້ໃສແມ່? ຕູ້ເຢັນ ໃຜຊື້? ຕູ້ເຢັນຂອງຫຼານສາວນີ້ເດ້. ເຮືອນໃກ້ຫຼານສາວນີ້ເປັນຫຼານແບບໃດ? ຫຼານມາເຄບມາຄານນີ້ແຫຼະ ແຕ່ຄົນເຮັດຄົນນຳກັນ. ໂອ້ ມັນລະບໍ່ມີຜົວ ປະຜົວແລ້ວລະໄປໄທ ແລ້ວຂໍມາຝາກມານີ້. ອໍ ເຂົາເຈົ້າໄປໄທແລ້ວເຂົາມາຝາກໄວ້ນຳເຈົ້າ. ໂດຍ. ເຈົ້າໃຊ້ເດີແມ່ເຖົ້າເດີ ຈັກປີໃດເຖົ້າຄ່ອຍມາ. ບັດຊາວບ້ານນະ ຄືວ່າເຊື່ອໆແທ້ ເຂົາວ່າເຈົ້າເປັນປອບບັດ. ແມ່ນ. ຈັ່ງວ່າ ກະລູກເວົ້າເຂົາກະເຊື່ອແຫຼະລູກເອີຍ ອອກແຕ່ລູກເຈົ້າຂອງ ອອກແຕ່ຜົວເຈົ້າຂອງ. ອໍ ທັງລູກທັງຜົວ. ຄັນແມ່ນວ່າຜົວນີ້ບໍ່ໃສ່ຮ້າຍຂ້ອຍນີ້ ມັນຕ້ອງໃຫ້ເຄື່ອງຂອງຂ້ອຍສ້າງແຕ່ຜ່ານມານຳກັນນັ້ນນະ. ອັນນີ້ຜົວກໍບໍ່ໃຫ້ຫຍັງ ຜ້າຜືນໜຶ່ງກໍໄດ້ຂໍເອົາ. ເບິ່ງນັ້ນ ໝໍ້ແກງໜ່ວຍໜຶ່ງກໍໄດ້ຂໍເອົາ. ຜົວກໍເວົ້າຄືກັນດຽວນີ້ນະ. ເອີ ກໍຊິເວົ້າຫັ້ນແຫຼະ ລາວກໍເວົ້າວ່າ ເຈົ້າໄປຊະ ຂ້ອຍລະບໍ່ໄປນຳ. ເຈົ້າໄປຢູ່ໃສກໍແລ້ວແຕ່ເຈົ້າ. ນັ້ນນະ. ປົກກະຕິຄຳວ່າລູກເວົ້າຜົວມານຳກໍຍັງຊິດີໃຈອີກແບບໜຶ່ງເນາະ ແມ່ຕູ້ເນາະ. ອັນແລ້ວ ບ້ານເມືອງເມື່ອກີ້ນີ້ເຈົ້າມາບໍ່ແມ່ເຖົ້າເອີຍ? ຂ້ອຍບໍ່ມາແລ້ວ ມາກໍຜົວຂ້ອຍຖິ້ມແລ້ວ. ມາໃຫ້ຂ້ອຍຢູ່ນຳໃຜ? ຂ້ອຍຢູ່ນຳບ້ານນຳເມືອງແຕ່ພຸ້ນແລ້ວ. ອ້າຍເອື້ອຍນ້ອງກັບເພິ່ນກໍບໍ່ໄດ້ປະໄດ້ຖິ້ມ ຊ່ຳອ້າຍຊ່ຳນ້ອງແລະຫຼານອັນນີ້ແຫຼະ ຜູ້ຊ່ຳນີ້ແຫຼະ ງົມຢູ່ແຕ່ພຸ້ນ ເພິ່ນໄລ່ໜີ ເພິ່ນໄປປຸກເຮືອນມາໃຫ້ຢູ່ ກວ່າຮອດລູກ ກວ່າຮອດຜົວ. ບໍ່ ອັນລູກຫຼານນີ້ຈົກ ເຂົ້ານ້ຳຄວາມກິນກໍກິນນຳເພິ່ນນັ້ນແຫຼະ ບໍ່ມີລະເພິ່ນເອົາໃຫ້. ຖ້ວຍທຽບໂລປ່ອງ. ເທື່ອທ່ານກໍໄປຊື້ ຄຳເຮົາເຮັດບໍ່ໄດ້ແລ້ວລູກເອີຍ. ແມ່ນໆໆ ເຖົ້າແລ້ວເນາະ 70 ປາຍແລ້ວເນາະ. 73 ປີນີ້ແລ້ວ. 70 ກວ່າປີ. ເພາະວ່າຄົນແຂງແຮງແດ່ໜ້ອຍໜຶ່ງ ຂະນ້ອຍກໍດີນະ. ໂດຍ ຄືນລົວຜົວເມຍນະແບກເອົາເອງນັ້ນ. ບໍ່ໄດ້ແມ່ນວ່າຊື້ແລກ. ໄປແບກເອົາມາ. ແບກໄປປ່າລະແບກມາ. ໂອ້ ໄປປ່າລະແບກມາໄວ້ ເທື່ອລະສອງລຳເນາະ. ບໍ່ໄດ້ມີຄົນຢູ່ບໍ່ແມ່? ບໍ່ມີໄດ໋ ເຂົາເຈົ້າໜີແລ້ວ. ເຂົາເຈົ້າຊື້ດິນແລ້ວ ເຂົາເຈົ້າໜີແລ້ວ ຢູ່ໃໝ່. ຫົວສວນນີ້ກໍລັກຫົວໄປກໍແບກມາ ກໍໄດ້ສວນຄືໝູ່. ແມ່ ມັນບໍ່ແມ່ນຄົນຂໍກະຕິກກະຕ້ອຍ ເຮົາອາຍໝູ່. ອັນນີ້ ບາດດິນອັນນີ້ນະຂອງໃຜ? ດິນໃຜນີ້? ດິນຄຸນແມ່. ດິນລວມ ດິນລວມ. ເພາະວ່າແພະເຂົາມາຂໍຢູ່ ເພິ່ນຜູ້ກະຊັງລະເຂົາ ເພິ່ນບໍ່ໃຫ້ຢູ່. ອັນນີ້ລະກະຊັງຫຼາຍ ລູກບໍ່ມີ ຜົວບໍ່ມີ ລູກເອີຍ. ໃຫ້ຂ້ອຍໄປຢູ່ທີ່ໃດ ຄູເອີຍ? ຂໍໃຫ້ຂ້ອຍແດ່ ເບິ່ງຂ້ອຍແດ່ ລະຄູນີ້ຂໍໃຫ້. ເພິ່ນລະເວົ້າຜູ້ໃດ ແມ່ເຖົ້າແອນັ້ນແຫຼະ ລາວໃຫ້ເຫາະໃຫ້ຫອບຢູ່ ເພິ່ນໃຫ້ໜີແຕ່ດິນເພິ່ນ. ລາວໃຫ້ແທ້ໆໃດວ່າ ລາວທຸກແທ້ໆໃດ. ຈົນວ່າຊ່ຳວ່າຊິໂຈມເຄື່ອງລົງໜີແຕ່ເຮືອນ. ເອີ ຄັນວ່າທ່ານໃຫ້ເພິ່ນຢູ່ຊະ. ໂດຍ. ບໍ່ໃຫ້ອັນນັ້ນອັນນີ້ດອກ. ລາວຫັ້ນ ຄັນສົມມຸດລາວໝົດບຸນໄປ ກໍບໍ່ໃຫ້ເສຍງົວເສຍຄວາຍ ບໍ່ໃຫ້ລ້າງບ້ານລ້າງເມືອງ ລາວບໍ່ມີຫຍັງ. ແບບວ່າອັນນັ້ນນະ ແບບວ່າເພິ່ນກໍເຊື່ອລູກເພິ່ນ ຂອງແນວບໍ່ແມ່ນລູກເຮົາເນາະ. ເອີ ກໍແມ່ນແຫຼະລູກເອີຍ. ໄປຕາມກຳຕາມເວນແມ່ນີ້ກໍດີ ຢູ່ໄປໃນນີ້ແຫຼະ ຢູ່ນຳບ້ານນຳເມືອງນີ້ແຫຼະ ເຮັດແນວໃດ. ຕອນນີ້ເພິ່ນກໍເຖົ້າແລ້ວ ຍັງເຖົ້າ ເຖົ້າແລ້ວ ລາວກໍ ມັນກໍເຂົ້າ 70 ແລ້ວ 70 ປາຍຄືກັນເນາະ. ມານຳແມ່ເມື່ອກີ້ນີ້ນັ້ນ ຄັນຂ້ອຍເມືອນຳເຈົ້າເອົາບໍ່? ຜົວນະ ຂ້ອຍກໍເວົ້າ ໂອ້ຍ ບໍ່ເອົາແລ້ວ ເຖົ້າແລ້ວ. ໄປຫຍັງ ເມື່ອເວລາຂ້ອຍຊົ່ວ ຊີ້ນຜືນໜຶ່ງເຈົ້າກໍບໍ່ໃຫ້ຂ້ອຍ ຊີ້ນຄ່າເນື້ອເຊື້ອຄ່າຄີງ ຂ້ອຍລົງແຕ່ເຮືອນເຈົ້ານີ້. ບັດນີ້ບ້ານເມືອງປົກຫໍ່ ອ້າຍເອື້ອຍນ້ອງເພິ່ນຊ່ວຍຜູ້ນີ້ເບິ່ງ ກໍຂ້ອຍພໍໄດ້ນຸ່ງໄດ້ຖືແລ້ວ ມານຳຂ້ອຍອາຍເຈົ້າຜົວເອີຍ ຂ້ອຍເອົາເຈົ້າບໍ່ໄດ້. ເອົາ ເຈົ້າເມືອຫຍັງອັນນັ້ນແມ່? ເມືອກິນດອງລູກຫຼານ. ຫຼານລູກເອື້ອຍ. ເພິ່ນໃຫ້ເມືອເດ້ ມາຫຼາຍປີແລ້ວ ບໍ່ທັນໄດ້ເມືອລໍຈັກເທື່ອ. ບັດນີ້ເພິ່ນໃຫ້ເມືອ ເມືອແລ້ວເພິ່ນ ບັດນີ້ອັນໄຮ່ນາຕາກ້າມູນມັງມາຫຍັງຂອງເຈົ້າຢູ່ພຸ້ນບໍ່ໄດ້ມີບໍ່? ຊິມີຫຍັງ ອ້າຍເອື້ອຍນ້ອງເອົາໝົດແຫຼະ. ມີຫຍັງໄດ໋ ເພິ່ນເອົາໝົດແລ້ວລູກເອີຍ. ນາລະມີຫັ້ນແລ້ວ ແຕ່ບ້ານເກົ່າເມືອງເດີມພຸ້ນ. ຫາກເພິ່ນເອົາໝົດແລ້ວ ເອື້ອຍເອົາໝົດແລ້ວ. ແຕ່ບໍ່ມີຫຍັງ ມັນມາແຕ່ໂຕແລ້ວມາພີ້ນັ້ນ. ໂດຍ. ທຸກຫຼາຍຫຍັງວ່າ. ໃຜຕຽບ ຂ້ອຍເວົ້າໃນດົງແງວນີ້ ຂ້ອຍນີ້ຄືວ່າທຸກກວ່າໝູ່ແທ້ລູກເອີຍ ລູກກໍບໍ່ມີ ຜົວກໍບໍ່ມີ ຊິໃຊ້ແຕ່ບ້ານແຕ່ເມືອງ ຄິດໄປຄິດມາ ຂ້ອຍກໍໄຫ້. ໃຜສະຫາເຂົ້າສົ່ງຕອນຄູ່ມື້ນີ້ ອາໄສຄົນໃກ້ນີ້ ຄົນໃກ້ຄົນຖັດສົ່ງ ມື້ນີ້ລະ ຄອມແອມມື້ນີ້ລະ ເຂົາໄດ້ເຂົາມາສົ່ງ ເທື່ອໂລ 2 ໂລ ເທື່ອ 3 ໂລ 4 ໂລ ບໍ່ປະບໍ່ຖິ້ມກັນເນາະ. ສາທຸ ຍັງວ່າລູກຜົວຖິ້ມ ລູກເຕົ້າຖິ້ມ ບ້ານເມືອງຖິ້ມ ມາພີ້ກັບເພິ່ນກໍຍັງຮັກຍັງແພງ ກໍສາທຸ ໄດ້ກິນ ຂະນ້ອຍເວົ້າລູກເອີຍ. 5 ປີເນາະ ທີ່ເຈົ້າມາຢູ່ບ້ານນີ້ເນາະ. ແມ່ນແລ້ວ ທຸກແທ້ໃດ ບາງມື້ນີ້ເງິນຊື້ແປ້ງນົວກໍບໍ່ມີໄດ໋ ເຮົາຫາໄປຫຍັງ ລູກເອີຍ ເຖົ້າແລ້ວ. ລູກຫຼານບໍ່ຍື່ນກໍບໍ່ໄດ້ກິນ. ໂດຍ ໂດຍ ໂດຍ. ຫອນບໍ່ແພະ ໝູ່ເວົ້າເຫັນຫອນມີຢູ່ ໂອ້ຍ ເຂົາວ່າຢ່າໄປ ຈູໄປກໍໄດ້ກິນ ເຂົາແບ່ງມາ ໄດ້ກິນ ໄດ້ກິນນຳເຂົາເນາະ. ເອີ ບໍ່ໄດ້ປະໝາດອາດທານ ລູກເອີຍ ກິນນຳເພິ່ນ. ໂດຍ ໂດຍ. ທາງບ້ານນຳເມືອງ ຜູ້ນັ້ນຍື່ນ ຜູ້ນີ້ຍື່ນ ຄັນບໍ່ຕາຍແຫ້ງຂະນ້ອຍນີ້ລູກເອີຍ ມີຫຍັງ. ໄປທຸກໄປແທ້ໃດ ນາຍບ້ານເພິ່ນກໍເບິ່ງແຍງຢູ່. ເຂົາກໍເວົ້າຫາຢູ່ ກໍຢູ່ແມ່ເຖົ້າເອີຍ ຄັນເຂົາມາຢູ່ແທ້ໆ ແລ້ວມາຢູ່ແຕ່ດິນຈຸຂ້ອຍພີ້ ນາຍບ້ານເພັດ ຂະນ້ອຍເພິ່ນບໍ່ຢາກໄປລູກເອີຍ. ຢູ່ພຸ້ນນະບໍ່? ແມ່ນ. ອໍ ຂະນ້ອຍບໍ່ຢາກໄປ ຂໍຢູ່ນຳນີ້ ຄັນເພິ່ນບໍ່ໃຫ້ຢູ່ຈັ່ງໄປ. ຖ້າເພິ່ນບໍ່ໃຫ້ຢູ່ນີ້ຍັງໄປ. ອໍ ອັນນີ້ຖ້າເພິ່ນໃຫ້ຢູ່ກໍຢູ່ໄປຊະກ່ອນ. ໂຍ ໄປຢູ່ເມືອງໃໝ່ກໍເພື່ອຊິໄດ້ເຮືອນຊ່ຳນີ້ ເຈົ້າຊິເອົາມາ. ໂອ້ຍ ອັນນີ້ກໍເພື່ອນເອື້ອຍນ້ອງແກ້ວດອງນັ້ນແຫຼະ ປຸກໃຫ້ນັ້ນ ໄມ້ເຮືອນເພິ່ນນີ້ແຫຼະ ເພິ່ນຫາໃຫ້ສັງກະສີນີ້ ມື້ນີ້ຂອງເພິ່ນທັງໝົດ. ບາດນີ້ລະເພິ່ນຈັກຈັ່ງຮ້າຍຂໍ້ໃດ ແມ່ກໍບໍ່ຈັກ ເພິ່ນເວົ້າວ່າ ຍາດງ່າຍຊາຍຊ່ວຍອອກຊາດອງເອີຍ ເຮືອນຊານນີ້ຂ້ອຍກໍມອບໃຫ້ເຈົ້າ ດິນດອນຕອນຫຍ້ານີ້ມັນຂັດມັນຫ້ອມ ເຮືອນຂັດວັດຫ້ອມ ເຈົ້າຂ້ອຍຢາກເຮັດຮົ້ວເຮັດສວນ ໃຫ້ເຈົ້າຍາດງ່າຍຊາຍຊ່ວຍອອກຊາ. ເອີ ວ່າຊັ້ນນາ ກໍເລີຍມາຍ້າຍມາຢູ່ນີ້. ລະຍ້າຍມາຢູ່ນີ້ ເພິ່ນກໍໃຫ້ຢູ່ ເອົາຢູ່ໂລດ ຍັງດີໃຈໄດ໋ແມ່ນີ້ ແຕ່ກີ້ໂຢໄຫ້ຢູ່ ນ້ຳຕາຈະເປັນຫາບ ໄດ້ຖາມນາຍບ້ານເພັດນະ ນາຍບ້ານເພັດ. ເພິ່ນຢູ່ນີ້ບໍ່ ເຈົ້າຂອງເຮືອນ ເຈົ້າຂອງດິນເພິ່ນ ເພິ່ນຢູ່ໃສ? ຢູ່ວຽງຈັນ. ໂອ້ ຄຸນແມ່ນີ້ໂທກັບຄູຊຳນີ້ໂທ. ຢູ່ວຽງຈັນພຸ້ນ ຂອງດິນແມ່ບຸນເພັງຫັ້ນແຫຼະ. ອໍ ເຈົ້າອາໄສຢູ່ຂອງເພິ່ນເນາະ. ເອີ ສາທຸ ເຈົ້າ ດີແລ້ວ ເພິ່ນຍັງອາໄສແບບເຮົາ ຍັງອາໄສໃຫ້ເພິ່ນໃຫ້ຢູ່ເນາະ. ເພິ່ນຍັງໃຫ້ຢູ່ ຍັງມີຜູ້ປົກ ຄັນເວົ້າແນວນັ້ນຊະ ຍັງມີຜູ້ເກັບ ຄັນວ່າຢູ່ນີ້ກໍບໍ່ໄດ້ຢູ່ ຈັກຊິຢູ່ໃສແລ້ວ. ລ້າງເລົ້າໝູເທົ່ານັ້ນນະ ຂ້ານ້ອຍນີ້ມັນພຸດແລ້ວ ພຸດແລ້ວໃດ ບໍ່ມີທາງໄປແລ້ວແມ່ນີ້ລູກເອີຍ ພຸດແລ້ວ ເຖົ້າເຂົ້າໄປນັບມື້ແລ້ວ ມັນບໍ່ຄືເກົ່າແລ້ວເນາະ ແຮງເຮົາເວົ້າ ເຮັດວຽກຫຍັງໄດ້ ຂໍຫຼານລູກນ້າສາວນະມາຢູ່ນຳເພິ່ນກໍບໍ່ມາ. ຢ້ານທຸກຢູ່ນຳເຈົ້າ ຢ່າແມ່ກໍເລີຍ ຈຳເປັນຕ້ອງຢູ່ຄົນດຽວ. ຢູ່ຄົນດຽວ ຢູ່ຄົນດຽວ ກິນຄົນດຽວ ຄ່ຳມາເຂົາໜຶ້ງມາໃຫ້ເຂົານະ. ຄັນເຮົາມີກໍໜຶ້ງກິນເອງບໍ່? ຄັນວ່າເພິ່ນເອົາເຂົ້າສານນະ ເຮົາກໍໜຶ້ງກິນເອງ. ອໍ ເພິ່ນວ່າ ໂອ້ຍ ໝົດບໍ່ທັນໄດ້ຊີ ເຂົາເຈົ້າກໍໜຶ້ງມາໃຫ້. ສາທຸ ຂ້ານ້ອຍເວົ້າ ມີຜູ້ເບິ່ງຜູ້ ຍັງພໍໄດ້ກິນແລງກິນງາຍ. ບໍ່ຂາດແລງບໍ່ຂາດງາຍເນາະ. ແຕ່ບໍ່ທັນໄດ້ຂາດລູກເອີຍ ທຸກກໍໄດ້ໄດ້ແມ່ ທຸກ ບໍ່ມີບ່ອນມ້ຽນອີ່ຫຼີ. ເຈົ້າ ເຈົ້າ. ເຮົາບໍ່ຄິດໄດ້ເລີຍ ພໍຢູ່ ຄັນຄິດແລ້ວບໍ່ກິນຮອດເຂົ້າ ບາງມື້ຫັ້ນມັນທຸກຫຼາຍ. ເອີ ຄັນບໍ່ຄິດແລ້ວໄຄແນ່. ເຈັບເປັນນີ້ແລ້ວ ມັນຂະໝັງຫຼາຍ ຫຼານນີ້ແຫຼະມານອນນຳ. ພໍໄດ້ເບິ່ງເນາະ ເວລາເຈັບໄຂ້ໄດ້ປ່ວຍ. ຫຼານນີ້ແຫຼະມາງົມຊື້ເຫັດຊື້ຢາ ເຈົ້າມີບໍ່ເງິນແມ່ເຖົ້າ ບໍ່ມີ ເຂົາຊື້ມາໃຫ້. ສາທຸ ເທວະດາຍັງມີຜູ້ຊ່ວຍລູກທຸກ. ຕອນນີ້ກໍຍັງແຂງແຮງຄືເກົ່າ ຫຼືວ່າແບບເຈັບອອດໆແອດໆຢູ່? ເຈັບຢູ່ ຫາກໍດີ. ອໍ ປ້ອງນັ້ນກໍບໍ່ເປັນຫຍັງດອກ ຫາກໍດີ ມື້ຫວັດນີ້ນາ. ບ້ານເມືອງກໍໄຂ້ໝົດບ້ານໝົດເມືອງ ບໍ່ເປັນຫຍັງດອກ ດີແລ້ວ ຍັງແຂງແຮງ ເຂົາບໍ່ໃຫ້ໄປ. ລູກຫຼານນີ້ບໍ່ໃຫ້ໄປ ຢ່າໄປແມ່ເຖົ້າເອີຍ ຢ້ານມັນມື້ນດີກ່ອນ. ຄັນບໍ່ໄດ້ຢູ່ໃດ ຂ້ານ້ອຍກໍດີຫາກິນ ໃສ່ປາກໄດ້ຫຼາຍໆ ແລ້ວກໍຂາຍ ຊື້ເຫັດຊື້ ຫາຫຍັງປົກກະຕິ ແມ່ຕູ້ໄປຫານີ້ຫາຫຍັງ? ຫາເຫັດ ຫາຮອນ ຫາໜໍ່ໄມ້ໜໍ່ມັນ ຍາມຊ່ອນກໍຊ່ອນນະ ສະວິງສະຫວ່າງນະກໍໄດ້. ສອນກົບສອນລະຮວກແບບນັ້ນບໍ່? ແມ່ນ ສອນປູສອນປາ. ໂດຍ. ໂອ້ ຖືວ່າດຸໝັ່ນຂະຫຍັນຢູ່ເນາະ ຄັນວ່າ ກໍໄດ້ຢູ່ໄດ້. ແຕ່ເຂດບໍ່ສະບາຍນີ້ ລູກຫຼານໄຫ້ ຕູ້ບໍ່ໃຫ້ໄປ ເຂົາວ່າ ອັນກິນກໍກິນນຳຕູ້. ເຂົ້ານ້ຳຂະເຈົ້າກໍບໍ່ທັນໄດ້ອຶດໄດ້ຈ່ອງ ບໍ່ທັນໄດ້ຈ່ອງ ບໍ່ທັນໄດ້ໄປຂໍທານ ຕູ້ໃຫ້ກິນ. ກະຊ່ຳຂໍທານແດ່ ຫາກວ່າຢ່າມັນ ລູກຫຼານເຮົາກິນຢູ່ ລູກເອີຍ ບໍ່ໄດ້ປະໝາດລູກປະໝາດຫຼານ ປະໝາດອ້າຍປະໝາດນ້ອງ ເພາະວ່າສາທຸວ່າ. ຄັນຄືຜູ້ອື່ນຫາ ຫາກເຂົານະເຄີຍມາຢ້ຽມຢູ່ບໍ່ ຕັ້ງແຕ່ແມ່ຕູ້ອອກມານີ້? ບໍ່ມາແລ້ວ. ຜົວມາຫຍັງກໍບໍ່ເຄີຍມາ? ບໍ່ ເຖົ້າເພິ່ນກໍບໍ່ຖາມລູກເອີຍ. ບາດນີ້ເຫັນໃບໜ້າເມຍນີ້ເມືອ. ບາດນີ້ລະເພິ່ນລະຖາມ ເຈົ້າກິນຢູ່ໃສ ເຈົ້າຢູ່ຢູ່ໃສ ເຈົ້າຄືວ່າມີຊີມີວັນແທ້. ຄືວ່າເຈົ້າບໍ່ຄືຢູ່ແຕ່ພີ້ ຢູ່ແຕ່ພີ້ແລ້ວເຈົ້າໂສກເສົ້າງົມເຫງົາ ເຈົ້າຢູ່ພຸ້ນລະ ຄືວ່າມີຊີມີວັນ ເຈົ້າກິນຢູ່ໃສ ກິນນຳບ້ານນຳເມືອງ. ຂ້ານ້ອຍຕອບຫັ້ນ. ກິນນຳບ້ານນຳເມືອງ ກິນນຳລູກນຳຫຼານ ຂ້ອຍເມືອນຳນີ້ເຈົ້າຊິເອົາບໍ່? ຄັນບໍ່ລະມາຊະ ມາຢູ່ພີ້ຊະ. ບໍ່ມາແລ້ວ ມາບໍ່ມີບ່ອນຢູ່ ໄປໃຊ້ຜົວກໍພໍຊ່ຳຜົວ ຄັນວ່າໝູ່ຍັງຮັກເຮົາ ໝູ່ກໍມານຳເດີລູກເອີຍ. ອັນນີ້ເຮົາຊິຂໍຖາມອີກເທື່ອໜຶ່ງ ແບບວ່າເຂົ້າເພິ່ນ ແບບວ່າເພິ່ນວ່າເຈົ້າເຂົ້າເພິ່ນເດືອຍບໍ່ ຈັ່ງ ເພິ່ນວ່າຜີເຈົ້າເຂົ້າເພິ່ນເດືອຍບໍ່ ເພິ່ນຈັ່ງໄລ່ເຈົ້າ? ເພິ່ນເມື່ອຍ ເພິ່ນເຈັບຫົວມົວຕານັ້ນແຫຼະ. ເຈັບຫົວແບບບໍ່ລໍໄດ້ແດດ ເພິ່ນກໍເວົ້າໂລດແລ້ວ ປອບແມ່ເຖົ້າເອີຍ. ໂອ້ ມັນເປັນແນວນັ້ນລູກເອີຍ. ບໍ່ ຄວາມຈິງລະແມ່ກໍບໍ່ໄດ້ຮຽນຫຍັງ. ແຕ່ວ່າເພິ່ນຮູ້ສຶກແບບເຈັບຫົວປວດຫົວເພິ່ນເອງນະ ເວົ້າວ່າເຈົ້າໂລດ ເວົ້າໂລດ ບໍ່ໄດ້ແລ່ນມາຈັກເທື່ອ ໃນເຮືອນຂອງແມ່ນີ້ກໍບໍ່ໄດ້ແລ່ນມາ. ຄົນນະຢູ່ເຮືອນໄກພຸ້ນ ເຮືອນໄກຢູ່ນອກພຸ້ນ ພຸ້ນ ພຸ້ນ ຫາກບໍ່ໄດ້ແລ່ນມາເຮືອນເຈົ້ານະ. ບໍ່. ມີແຕ່ວ່າປອບແມ່ເຖົ້າເອີຍ ປອບແມ່ເຖົ້າເອີຍ ເວົ້າຢູ່ຫັ້ນເລື້ອຍ ໆ ເວົ້າແຕ່ຄວາມເກົ່າ ເວົ້າແຕ່ຄວາມເກົ່ານັ້ນ. ເຈັບໜ້ອຍໜຶ່ງກໍປອບແມ່ເຖົ້າເອີຍ ໄປເອົາລາວມາເອີ້ນແດ່. ໄປພັດຊິມີຫຍັງ ຂຶ້ນເຮົາປະໂລຂຶ້ນໄປຫົວແອໃສ່ແລ້ວກໍແລ້ວ. ເທົ່ານັ້ນນະ. ໂອ້ ເປັນແນວນັ້ນລູກເອີຍ. ຂ້ອຍກໍອຸກໃຈໄດ໋ ໝູ່ເວົ້າຊ້າຍເວົ້າຂວາ ຈົນຈ່ອຍຈົນເຫຼືອງນັກ. ເຮົາແບບຕອນນັ້ນອາດຈະຄິດຫຼາຍນຳເຂົາເຈົ້າເວົ້າເນາະແມ່ເນາະ. ແມ່ນແລ້ວ ອາດຈະຄິດຫຼາຍນຳເຂົາເຈົ້າເວົ້າວ່າເຮົາເປັນແນວບໍ່ດີແຫຼະ ບັດນີ້ແຫຼະ ເຂົາກໍເລີຍອຸກໃຈ ຫຼາຍຄົນຫຼາຍຫຍັງ ມັນເກັບມາຄິດສະສົມແຕ່ລະມື້ ແຕ່ລະມື້ເນາະ ແຕ່ລະມື້ ບາດະມື້ນີ້ແຫຼະມາແລ້ວ. ເວົ້າອັນນັ້ນ ແລ້ວໂຊກັບຫົວໃຈເຮົານີ້ບົກແຫ້ງ ເຂົ້າກໍບໍ່ຢາກ ຫາກໍບໍ່ທ່ຽວ ອຸກໃຈ ເລີຍ ຢູ່ກໍບໍ່ມີຄວາມສຸກເນາະ. ໃຫ້ໜີ ເພິ່ນເວົ້າໃຫ້ໜີ ໃຫ້ລາວໜີຊະ. ຜົວກໍບໍ່ຫ້າມບໍ່ຫຍັງ ລູກເວົ້າກັນເນາະ. ເອີ ກໍບໍ່ຫ້າມແລ້ວ ເພິ່ນຈັ່ງໃຫ້ໜີລູກເອີຍ. ກໍແຕ່ວ່າຢ່າເວົ້າລາວຫຼາຍ ມັນຊິຄວາມຈິງຫຼືບໍ່ເທົ່ານັ້ນ. ຜົວເວົ້ານະ. ແມ່ນ. ຄັນແມ່ນຄວາມຈິງມັນກໍຊິຕ່າງນີ້ ອັນນີ້ມັນແມ່ນຄວາມຈິງ ຢ່າເວົ້າຫຼາຍ ຊິໂຕເປັນລູກເປັນເຕົ້າບາບລາວໄດ້ ເທົ່ານັ້ນລະ ຜົວເວົ້າຫັ້ນ. ໂດຍ ໂດຍ. ບາດນີ້ຫາງລົງມາເອົາລົດເຂົາມາແລ້ວ ເຂົາກະມາ ເພິ່ນກະເອົາວ່າ ຊິ້ນເຈົ້າ ເອົາຊິ້ນເກົ່າເຈົ້າສາມຜືນນີ້ແຫຼະ. ເຄື່ອງໃໝ່ແລ້ວບໍ່ມີແລ້ວວ່າ. ເອົາຜ້າຫົ່ມຂ້ອຍເດ ຜ້າຫົ່ມກໍບໍ່ມີ ເພິ່ນຮຸບໜີແລ້ວແຕ່ເຮືອນ. ບາດນີ້ນະມາອາໄສຢູ່ນຳຊາວບ້ານ ເຂົ້ານ້ຳຊ້ຳປາກໍຊາວບ້ານໃຫ້ກິນ. ຄັນເຈົ້າມີເຫື່ອມີແຮງກໍແມ່ນໄປຫາ ໄປຫາ ໄປຫາແລ້ວໄດ້ມາກໍແມ່ນ ຂາຍແລກ. ແລກປ່ຽນຂໍ. ໂດຍ. ໂດຍ ໂດຍ ໂດຍ. ໄດ້ ເນາະ ແມ່ນໄດ້ວ່າ ແນວໄປຫາມາໄດ້ກໍແລກປ່ຽນ. ອ່ານຢູ່ເລື່ອງລາວຂອງເພິ່ນເນາະ. ແມ່ນ. ຕາມບາງເທື່ອບາງທີກໍຄືຄູ່ມື້ນີ້ກໍເຮົາແບບເບິດເລີຍນະ ຍຸກສະໄໝ ໝົດແລ້ວ ບໍ່ມີແລ້ວ ຂີ້ກະ ພີ່ນ້ອງເອີຍ. ແຕ່ຕອນນັ້ນແມ່ຕູ້ຢູ່ພຸ້ນ ບັດເສົ້າໝອງ ບັດຄົນເວົ້າຫຼາຍ ບັດແຮງເກັບມາຄິດ ແຮງອັນນັ້ນ ແຮງອັນນັ້ນເນາະ ແມ່ຕູ້ເນາະ. ແຮງຈ່ອຍແຮງຜອມນີ້. ຄົນເປັນຄົນນ້ອຍແນ່ ມັນເກີດແຫຼະ ໝູ່ຫາເລື່ອງໃສ່ລູກ ຈົນເປັນລົມມາແລ້ວ ຍ່າງບໍ່ໄດ້ ໝູ່ໄດ້ຈູງລົງຕະຫຼອດ. ໂດຍ ແຕ່ລະມື້ໜຶ່ງສອງມື້ເວົ້າອີກແລ້ວ. ເອົ້າ ບໍ່ຂາດນະ ບໍ່ບາຮອດສາມມື້ລູກເອີຍ. ນ້ອຍຜູ້ນັ້ນມາແລ້ວ ແມ່ເຖົ້າເອີຍ ປອບເຈົ້າໄປເຂົ້າຕູ້. ເອົ້າ ບາດອັນແຕ່ລະມື້ອະ ແຕ່ຕະກີ້ນະ ເພິ່ນນະຍັງຢູ່ນຳເຈົ້າພຸ້ນນະ ບາດນີ້ລະເພິ່ນໄດ້ລູກໄດ້ຜົວແລ້ວເພິ່ນອອກເຮືອນ. ແມ່ນ. ໂອ້ ຄ ຂ້ອຍລ້ຽງແຕ່ອາຍຸ 10 ປີ ລູກສາວກົກເພິ່ນຫັ້ນ. ຜູ້ນັ້ນຫັ້ນບໍ່? ຜູ້ອັນວ່າເພິ່ນວ່າເຈົ້າຜີປອບເຈົ້າເຂົ້າຫັ້ນບໍ່? ແມ່ນແຫຼະ. ອໍ ລູກລາວສີ່ຄົນນະ ງົວພຽງດຽວນ້ອຍໆນະ ຂ້ອຍລ້ຽງ. ຂ້ອຍລ້ຽງໃຫ້ ພີ່ນ້ອງເອີຍເນາະ ກໍຊິປະມານນີ້ແຫຼະ ພີ່ນ້ອງເຮົາກໍ ແມ່ນ ເຂົ້າມາຖາມເລື່ອງລາວຂອງເພິ່ນ ພີ່ນ້ອງເອີຍ. ທາງນີ້ລະ ໜ້າເຫັນໃຈລາວຢູ່ເນາະ. ເງິນໃຫ້ແມ່ຕູ້ເພິ່ນຊື້ເຂົ້າຕົ້ມຂະໜົມກ່ອນເນາະ ພີ່ນ້ອງ ຊ່ອຍກັນເນາະ ບໍ່ຈ່ອຍເນາະ. ແມ່ນ ໃຫ້ເພິ່ນຄົນລະ 10 ພັນ ຄົນລະ 10 ພັນເນາະ ແມ່ຕູ້ເນາະ. ເອົາ ແມ່ຕູ້ ສາທຸ ຂອບອົກຂອບໃຈເດີລູກເດີ. ໂດຍ ໃຫ້ໄດ້ໃຫ້ມີ ໃຫ້ກວ້າງໃຫ້ຂວາງ ໃຫ້ເບິ່ງແມ່ນີ້ຊ່ຳເບິດອາຍຸແດ່ລູກເອີຍ ຊ່ວຍແມ່ແດ່. ສາທຸ ແມ່ກໍທຸກແທ້ໆ ຂໍໃຫ້ໄດ້ໃຫ້ມີ ເງິນຄຳໃຫ້ຫຼັ່ງໃຫ້ໄຫຼມາທຸກຕົນທຸກຄົນເດີ. ໂດຍ ເປັນຫຍັງ ໃຫ້ສະດວກສະບາຍ. ແມ່ຕູ້ກໍໃຫ້ແຂງຫົວແຂງແຮງເນາະ. ແມ່ນ. ໂດຍ ສະບາຍດີເດີ ສະບາຍດີເດີ ແມ່ຕູ້ ຢູ່ດີມີແຮງ. ໂດຍ ໂດຍ ຂອບໃຈ. ຫາສ້າງເອົາໃໝ່ເບິດນຳມື້ນີ້ເນາະ. ນີ້ແຫຼະພີ່ນ້ອງ ໄປເຮືອນແມ່ຕູ້ເພິ່ນຫາສ້າງເອົາໃໝ່ ເພິ່ນແບບວ່າເຮືອນເພິ່ນກໍຊ່ຳນີ້ພີ່ນ້ອງ ຄັນຫຼັງບໍ່ໄດ້ໃຫຍ່. ຂອບໃຈຫຼາຍໆ ພີ່ນ້ອງເນາະ FC ຂອບຄຸນຂອບຄຸນທີ່ເຂົ້າມາເບິ່ງມາຊົມ. ແມ່ນ ຂອບຄຸນຂອບຄຸນຜູ້ໃຫຍ່ FC ຫຼືວ່າຜູ້ໃຫຍ່ໃຈດີທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ. ຖ້າວ່າຢາກຊ່ວຍແມ່ຕູ້ເອງກໍຊ່ວຍມາໄດ້ພີ່ນ້ອງເນາະ. ນີ້ແຫຼະ ເຮືອນຊານບ້ານແຟນກໍຊາວບ້ານຊາວເມືອງຫາຊ່ອຍກັນມາເຮັດໃຫ້ລາວພີ່ນ້ອງເອີຍເນາະ.